ວັນນີ້ຂ້າພະເຈົ້າຈະມາສອນໂຕບົດຮຽນທີ 2 ຂໍ້ທີ 2 ເນາະ ຂອງອັນຄອສແອດວານຂອງຂ້າພະເຈົ້າ. ມື້ນີ້ຈະມາສອນວ່າສູດ if ຊ້ອນກັບ or ແລ້ວກໍຊ້ອນກັບ and ເນາະ. ເຊິ່ງເປັນຫຍັງຕ້ອງຊ້ອນເຂົ້າໄປ? ຊ້ອນເຂົ້າໄປເພາະວ່າຂ້າພະເຈົ້າມີສົມມຸດຕິຖານຫຼາຍກວ່າສອງຂໍ້ ຫຼືວ່າຫຼາຍກວ່າໜຶ່ງຂໍ້ເຂົ້າໄປ ລະຈະຕ້ອງໄດ້ໃຊ້ຕົວຊ່ວຍ ກໍຄື or ແລ້ວກໍ and ເນາະ. ເຊິ່ງວ່າຂ້າພະເຈົ້າມີສົມມຸດຕິຖານຕົວໜຶ່ງຢູ່ນີ້ ກໍຄືມີສອງຄົນຢູ່ນີ້ ຂ້າພະເຈົ້າມີຈອນກັບແນນຊີເນາະ. ເຊິ່ງໝາຍຄວາມຂອງ or ຕົວນີ້ໝາຍເຖິງສອງຄົນນີ້ນະ ຜູ້ໃດຜູ້ໜຶ່ງໃຫຍ່ກວ່າ 600 ກໍຈະໄດ້ 20% ອັດຕະໂນມັດເນາະ. ມາຫາຂໍ້ and ເນາະ ສູດ and ຊ້ອນເຂົ້າໄປ ຖ້າຫາກສອງຄົນໄດ້ເກີນ 600 ຈຶ່ງໄດ້ 20% ຊີ້ນະເນາະ. ໝາຍເຖິງວ່າ and ໝາຍເຖິງສອງຄົນຕ້ອງໄດ້ເກີນ 600 ເດ້ ບໍ່ແມ່ນຜູ້ໃດຜູ້ໜຶ່ງເດ້. ແຕ່ or ໝາຍເຖິງຜູ້ໃດຜູ້ໜຶ່ງກໍໄດ້ເກີນ 600 ກໍຈະໄດ້ 20% ນະ. ສະນັ້ນເຮົາຈະມາຂຽນສູດເລີຍ ຂຽນສູດໃຫ້ເພື່ອຄວາມເຂົ້າໃຈຕື່ມເນາະ. or ຂ້າພະເຈົ້າໃສ່ or ໄປກ່ອນ ກໍຈະຊ້ອນ and if ວິທີຂຽນສູດກໍຄືເຮົາໃສ່ or ກ່ອນ ບໍ່ຟ້າວ if ເດີ or ຈາກນັ້ນເຮົາກໍໃສ່ວ່າຕົວເລກຂອງຈອນໃຫຍ່ກວ່າ 600 ຈຸດ ຫຼື ບາດນີ້ນະ ຄວາມໝາຍ or ກໍຄືຫຼືຫັ້ນແຫຼະ ຫຼືອັນທີສອງກໍຄືແນນຊີ ຕົວເລກຂອງແນນຊີໃຫຍ່ກວ່າ 600 ປຶບເນາະ. ອັນນີ້ມັນຈົບລະ ສົມມຸດຕິຖານ ຕົວນີ້ມັນຈະອອກມາ true ຄວາມໝາຍວ່າແມ່ນແລ້ວ ຖືກຕ້ອງ ເພາະວ່າຈອນກໍເກີນ 600 ແນນຊີກໍເກີນ 600 ເນາະ. ກໍເລີຍເກີດຂຶ້ນວ່າ ຂ້າພະເຈົ້າຢາກໃຫ້ອີກ 20% ຄວນຈະເຮັດແບບໃດ? ມັນ true ເລີຍເດ້. ສະນັ້ນໃນສູດ if ເນາະ if ຂອງເຮົາກໍຈະມີວ່າ logical test ໜຶ່ງ if value if true ໝາຍເຖິງຕົວນີ້ if true value if false ໝາຍເຖິງຕົວນີ້. ບາດນີ້ if true ກໍຄືຕົວເຮົາຈະມາເຮັດນີ້ແຫຼະ ກໍຄືມາຊ້ອນ if ເຂົ້າໄປ. ໂອເຄ ຊ້ອນເຂົ້າໄປເລີຍ if ເປີດວົງເລັບ ຕົວນີ້ເຮົາຈະຈຸດໄວ້ ກໍຄື logical test ຕົວນີ້ ຄວາມໝາຍວ່າ ອັນນີ້ແມ່ນສົມມຸດຕິຖານທີ່ເຮົາຕັ້ງຂຶ້ນມາວ່າ ທ້າວຈອນ ແລະ ທ້າວແນນຊີເກີນ 600 ເນາະ. ກໍເລີຍໄປຕົວທີສອງ ສູດຂອງ if ເດ້ ມັນຈະມີຕົວທີສອງວ່າ value if true ກໍຄື ຖ້າຫາກຕົວນີ້ຖືກຕ້ອງ ໃຫ້ເຮັດຫຍັງເນຍ? ກໍໃຫ້ 20% ເນາະ. 20% ຂ້າພະເຈົ້າກໍເລີຍໃສ່ວ່າສອງຄົນນີ້ ກໍທ້າວຈອນບວກທ້າວແນນຊີ ເປີດວົງເລັບ ແລ້ວກໍຄູນ 20% ເຂົ້າໄປ ເຫັນບໍ່? ໝົດເທົ່ານີ້ ແລ້ວກໍຖ້າວ່າມັນຖືກຕ້ອງ ມັນກໍອອກໃຫ້ເຮັດຈັ່ງຊີ້ເດີ ສອງຄົນນີ້ບວກກັນຄູນ 20 ເດີ ຈຸດ. false ກໍຄືຖ້າບໍ່ຖືກຕ້ອງກໍຄືສູນ ບໍ່ໄດ້ຫຍັງ ບໍ່. ສະນັ້ນເຮົາເບິ່ງແລ້ວວ່າສອງຄົນນີ້ມັນກາຍ 600 ແລ້ວ ກໍໄດ້ 20% ເນາະ. ບາດນີ້ຂ້າພະເຈົ້າກໍເລີຍ copy ສູດຕົວນີ້ມາຕໍ່ໃສ່ຕົວນີ້ ກໍຄືມາຕັ້ງສົມມຸດຕິຖານໃຫ້ບອບກັບແຄຕີເນາະ ກໍຄືຖ້າຫາກຜູ້ໃດຜູ້ໜຶ່ງເກີນ 600 ຄືກັນສູດນະ ໃຫ້ເອົາມາຄູນ 20% ເນາະ ກໍໄດ້ຄືກັນສອງຄົນນີ້ເນາະ ໄດ້ 20% ຄືກັນ. ບາດນີ້ມາເບິ່ງຄວາມແຕກຕ່າງຂອງ and and ຕົວນີ້ ຂຽນຄືກັນເລີຍສູດ ຂ້າພະເຈົ້າຈະບໍ່ຂຽນສູດຕື່ມເລີຍ ກໍຈະຂຽນຄ້າຍໆກັນເນາະ ເຊິ່ງວ່າ and ຈະຊ້ອນເຂົ້າໄປຊື່ໆ and B ບໍ່ B15 ກໍຄືນີ້ ກໍຄືຈອນໃຫຍ່ກວ່າ 600 ແລະ ແນນຊີໃຫຍ່ກວ່າ 600 ປຶບ ເຫັນບໍ່? ກໍໄດ້ 20% ຄືກັນ. ຖ້າໃຊ້ສູດ if ຊ້ອນ and ນະ ໝາຍເຖິງທ້າວຈອນ ແລະ ທ້າວແນນຊີຕ້ອງເກີນ 600 ຈຶ່ງໄດ້ 20% ເດີ. ບາດນີ້ມາຫາທ້າວບອບກັບແຄຕີນີ້ນະ ຂ້າພະເຈົ້າກອບສູດອັນນີ້ຄືກັນເລີຍ ກໍຄືຖ້າໃຊ້ and ຄວາມໝາຍວ່າທ້າວບອບຕ້ອງໃຫຍ່ກວ່າ 600 ທ້າວແຄຕີຕ້ອງໃຫຍ່ກວ່າ 600 ຈຶ່ງໄດ້ 20% ເດີ. ຖ້າຜູ້ໃດຜູ້ໜຶ່ງບໍ່ຮອດ 600 ນະ ກໍຈະໄດ້ແຕ່ສູນເນາະ. ຂ້າພະເຈົ້າໄປລຶບເອົາສູດໃສ່ ເອົາ and ໃສ່ ເອົາ ຖ້າໃສ່ແຕ່ and ລ້າໆເນາະ false ເຫັນບໍ່? ໝາຍເຖິງບອບໃຫຍ່ກວ່າ 600 ບໍ່ ແລະ ແຄຕີໃຫຍ່ກວ່າ 600 ບໍ່? ບໍ່ ບໍ່ກໍຄື false ຜິດ ບໍ່ຖືກຕ້ອງເດີຊີ້. ຂ້າພະເຈົ້າກໍເລີຍວ່າໃສ່ if ເຂົ້າໄປ ຊ້ອນເຂົ້າໄປ ຖ້າມັນ false false ມັນກໍຈັບສູນໃສ່ເລີຍນີ້ບໍ່? value if false true ຖ້າ true ມັນຈະເອົາສອງຕົວນີ້ບວກກັນຄູນ 20% ເນາະ. ອັນນີ້ແມ່ນສົມມຸດຕິຖານເດ້ ສົມມຸດຕິຖານຕົວນີ້ເດ້ວ່າ and ເຊິ່ງມັນຕ່າງກັບ or ເນາະ. ຖ້າໃສ່ or ກໍ or ເຂົ້າໄປກໍຄືຜູ້ໃດຜູ້ໜຶ່ງກໍໄດ້ ຖ້າໃສ່ and ໝາຍເຖິງສອງຄົນເນາະ ຕ້ອງໃຫຍ່ກວ່າ 600 ເນາະ. ອັນນີ້ແມ່ນຄວາມແຕກຕ່າງຂອງ or ແລະ and ເນາະ. ຫວັງວ່າທຸກຄົນຄົງຈະເຂົ້າໃຈ ແລ້ວກໍສູດນີ້ຈະບໍ່ຍາກປານໃດ ຂຶ້ນກັບວ່າເຮົາຈະຕັ້ງສົມມຸດຕິຖານເຂົ້າຊື່ໆ. ເຊິ່ງ and or ນີ້ຈະຊ້ອນໄດ້ຫຼາຍອັນ ແລ້ວກໍຊ້ອນໄດ້ຫຼາຍຢ່າງກວ່ານີ້ເນາະ. ຖ້າໃຜສຶກສາເພີ່ມເຕີມ ແລ້ວກໍໄປໃຊ້ໃນວຽກງານ ກໍຈະໃຊ້ວຽກໄດ້ຫຼາຍ ແລ້ວກໍໄດ້ຕາມເປົ້າໝາຍທີ່ເຮົາໃຊ້ເນາະ. ຖ້າຜູ້ໃດບໍ່ເຂົ້າໃຈກໍທັກມາ ແລ້ວກໍຂ້າພະເຈົ້າຈະບອກວິທີໃຫ້ ຫຼືວ່າ ສອນໃຫ້ເພີ່ມເຕີມເນາະ. ກະຈົບເທົ່ານີ້ເນາະ ບົດຮຽນຕົວນີ້ ກະຂໍຂອບໃຈຫຼາຍໆເດີ້.